ສະບາຍດີ FC ຖ້າໃຜມີຕຸກນ້ຳດື່ມທີ່ວ່າແຕກເນາະ ເປັນແບບນີ້ເນາະ ເຮົາຈະບໍ່ຖິ້ມ ເຮົາຈະມາຕັດປູກຕົ້ນໝາກເຜັດ ຕົ້ນໝາກເຂືອ ຫຼືວ່າປູກຕົ້ນໄມ້ ຕົ້ນດອກໄມ້ເນາະ. ເຮົາຈະມາຕັດເຄິ່ງເນາະ ຕັດເຄິ່ງ ແບ່ງເຮັດສອງອັນເນາະ ພີ່ນ້ອງເນາະ. ໄດ້ສອງອັນແລ້ວພີ່ນ້ອງ ແລ້ວຈະມາເຈາະ ເຈາະເພື່ອໃຫ້ລະບາຍນ້ຳອອກເວລາເຮົາຈະຫົດນ້ຳ. ເພື່ອຈະລົງສອງຕົ້ນ ເພື່ອຮັບປະກັນ ຖ້າຕົ້ນໜຶ່ງຕາຍ ອີກຈະຍັງຕົ້ນໜຶ່ງ. ເຮົາສາມາດເກັບກິນໄດ້ເນາະ ໃນໝາກເຜັດ ໝາກງາມ. ເລີ່ມເປັນໝາກແລ້ວ. ສວນຄົວເລັກໆນ້ອຍໆ ເພື່ອແກ້ໄຂສຸກເສີນ.